ຂ້າພະເຈົ້າຈະມາເວົ້າເລື່ອງຄວາມສຳຄັນປະເທດລາວຂອງພວກເຮົາຕໍ່ທ່ານຜູ້ຊົມ, ໂດຍສະເພາະແມ່ນປະເທດລາວຂອງພວກເຮົານີ້ ແມ່ນມີຄວາມສຳຄັນຕໍ່ປະເທດເພື່ອນບ້ານໃນຫຼາຍມິຕິ, ບໍ່ວ່າຈະເປັນມິຕິທາງດ້ານການເມືອງ, ເສດຖະກິດ, ສັງຄົມ, ວັດທະນະທຳ. ທີ່ສຳຄັນ, ປະເທດລາວຂອງພວກເຮົານັ້ນມີຄວາມສຳຄັນທາງດ້ານເສດຖະກິດຕໍ່ປະເທດເພື່ອນບ້ານເປັນຢ່າງຍິ່ງ. ເປັນຫຍັງຂ້າພະເຈົ້າຈຶ່ງຕ້ອງຍົກປະເດັນວ່າປະເທດລາວຂອງພວກເຮົາມີຄວາມສຳຄັນຕໍ່ປະເທດເພື່ອນບ້ານຫຼາຍອີ່ຫຼີໃນຍຸກໃນສະໄໝນີ້? ຂ້າພະເຈົ້າເວົ້າແນວນັ້ນກໍເພາະວ່າປະເທດລາວຂອງພວກເຮົານັ້ນ ມັນມີຈຸດທີ່ຕັ້ງ, ມີຈຸດຍຸດທະສາດທີ່ສຳຄັນທີ່ສຸດ ແລະ ຈຸດທີ່ຕັ້ງຂອງປະເທດລາວພວກເຮົານັ້ນ ບັງເອີນຕັ້ງຢູ່ຈຸດໃຈກາງກັບປະເທດເພື່ອນບ້ານ ແລະ ກໍປະເທດຈີນພໍດີທ່ານຜູ້ຊົມ. ຍົກຕົວຢ່າງວ່າປະເທດມາເລເຊຍ, ປະເທດສິງກະໂປ, ປະເທດໄທ, ປະເທດພະມ້າ, ປະເທດກຳປູເຈຍ, ປະເທດຫວຽດນາມ ແລະ ກໍປະເທດຈີນທ່ານຜູ້ຊົມ. ປະເທດລາວຕິດກັບປະເທດຈີນ ເຊິ່ງເປັນປະເທດທີ່ມີເສດຖະກິດຂະໜາດໃຫຍ່ເປັນອັນດັບໜຶ່ງຂອງໂລກພຸ້ນແຫຼະ ໃນປັດຈຸບັນນີ້ ຖ້າພວກເຮົາເບິ່ງທາງດ້ານຕົວເລກ, ເຖິງແມ່ນວ່າຫຼາຍໆປະເທດ, ຫຼາຍໆຄົນອາດຈະເວົ້າວ່າເສດຖະກິດໃຫຍ່ອັນດັບໜຶ່ງຂອງໂລກຈະເປັນສະຫະລັດອາເມລິກາກໍຕາມ, ແຕ່ໃນແງ່ເລິກໆ, ໃນສ່ວນເລິກໆແລ້ວ ຂ້າພະເຈົ້າຄິດວ່າຈີນນັ້ນມີອິດທິພົນທາງດ້ານເສດຖະກິດຕໍ່ໂລກແນວນີ້ຫຼາຍທີ່ສຸດ ແລະ ປະເທດຈີນກໍຖືວ່າເປັນປະເທດທີ່ມີປະຊາກອນຫຼາຍອັນດັບໜຶ່ງ ຫຼື ອັນດັບສອງຂອງໂລກໃນປັດຈຸບັນນີ້, ເພາະວ່າລະຫວ່າງອິນເດຍກັບປະເທດຈີນນີ້ ເຂົາເອີ້ນວ່າປ່ຽນກັນໄປປ່ຽນກັນມາໃນການຂຶ້ນນຳເປັນປະເທດທີ່ມີປະຊາກອນອັນດັບໜຶ່ງຂອງໂລກນະ. ຂ້າພະເຈົ້າກໍຍັງບໍ່ໄດ້ເຂົ້າໄປເສີດເບິ່ງ, ບໍ່ໜຶ່ງກໍສອງນີ້ແຫຼະ ຂ້າພະເຈົ້າຊິວ່າ. ແລະ ການທີ່ປະເທດຈີນມີປະຊາກອນຫຼາຍອັນດັບໜຶ່ງຂອງໂລກນັ້ນ ມັນກໍເຮັດໃຫ້ກຳລັງຊື້ຂອງປະເທດຈີນນັ້ນສູງ. ສຳລັບຕະຫຼາດໃນປະເທດຈີນນັ້ນ ຖືວ່າເປັນຕະຫຼາດທີ່ມີກຳລັງຊື້ສູງ, ເປັນຕະຫຼາດທີ່ມີຜູ້ບໍລິໂພກສູງຫຼາຍກວ່າປະເທດອິນເດຍທ່ານຜູ້ຊົມ, ເພາະປະເທດຈີນນັ້ນມີຄົນຊົນຊັ້ນກາງນັ້ນສູງອີ່ຫຼີ. ເພາະສະນັ້ນ ຫຼາຍໆປະເທດໃນປະເທດອາຊີຕາເວັນອອກສຽງໃຕ້ຂອງພວກເຮົານັ້ນ ຕ່າງກໍຕ້ອງການສົ່ງສິນຄ້າ, ສົ່ງວັດຖຸອຸປະກອນທີ່ຜະລິດພາຍໃນປະເທດຂອງຕົນເອງນັ້ນ ໄປຂາຍຍັງປະເທດຈີນ ແລະ ສິ່ງເຫຼົ່ານີ້ມັນຈຶ່ງເຮັດໃຫ້ປະເທດລາວຂອງພວກເຮົາກາຍເປັນຈຸດຍຸດທະສາດ ແລະ ກໍກາຍເປັນຈຸດສຳຄັນຂອງບັນດາປະເທດເພື່ອນບ້ານໄປແບບອັດຕະໂນມັດ, ເພາະການທີ່ຈະລຳລຽງຂົນສົ່ງສິນຄ້າໄປຂາຍຍັງປະເທດຈີນໄດ້ນັ້ນ ກໍຕ້ອງຜ່ານປະເທດເພື່ອນບ້ານຢ່າງປະເທດລາວຂອງພວກເຮົານີ້ແຫຼະທ່ານຜູ້ຊົມ. ໂດຍສະເພາະຂ້າພະເຈົ້າຂໍຍົກຕົວຢ່າງໃຫ້ເບິ່ງເນາະ, ຍົກຕົວຢ່າງປະເທດຈີນຈະທຳມາຄ້າຂາຍກັບປະເທດໄທ, ປະເທດຈີນກໍຕ້ອງໃຊ້ເສັ້ນທາງພາຍໃນປະເທດລາວນີ້ ລຳລຽງຂົນສົ່ງສິນຄ້າໄປຍັງປະເທດໄທ. ຖ້າວ່າຕ້ອງການໃຊ້ທາງລັດ, ໃຊ້ທາງຜ່ານທີ່ສັ້ນທີ່ສຸດ, ເຫັນບໍ່? ມັນກໍຕ້ອງຜ່ານປະເທດລາວໄປ, ຈຶ່ງສາມາດລົງໄປຮອດໄທ, ລົງໄປຮອດມາເລເຊຍ, ລົງໄປຮອດສິງກະໂປ, ອິນໂດເນເຊຍໄດ້. ອັນນັ້ນຄືສິ່ງທີ່ມັນບໍ່ສາມາດປະຕິເສດໄດ້ໃນປັດຈຸບັນນີ້. ແລະ ຖ້າຫາກວ່າປະເທດໃນອາຊີຕາເວັນອອກສຽງໃຕ້ຂອງພວກເຮົາ, ບໍ່ວ່າຈະເປັນມາເລເຊຍ, ສິງກະໂປ, ໄທ, ຕ້ອງການຂົນສົ່ງສິນຄ້າໄປຂາຍຍັງປະເທດຈີນນັ້ນ, ໂດຍສະເພາະແມ່ນການລຳລຽງຂົນສົ່ງຜ່ານທາງບົກ ແລະ ກໍລະບົບລາງນັ້ນ, ໃກ້ທີ່ສຸດກໍໜ້າຈະເປັນປະເທດລາວນີ້ແຫຼະທ່ານຜູ້ຊົມ, ໂດຍສະເພາະແມ່ນຂົນສົ່ງຜ່ານລະບົບລາງເສັ້ນທາງລົດໄຟລາວຈີນນີ້, ເຫັນບໍ່? ເຂົາກໍຕ້ອງຈຳເປັນມາໃຊ້ເສັ້ນທາງລົດໄຟໃນປະເທດລາວນີ້ແຫຼະ, ເພາະມັນຈະຊ່ວຍຫຼຸດຜ່ອນເວລາ, ຫຼຸດຜ່ອນຕົ້ນທຶນ, ເພາະນັກທຸລະກິດຫຼາຍໆຄົນເຂົາບໍ່ຢາກເສຍເວລາເດ້ເນາະ, ເຂົາຕ້ອງການກຳໄລ, ຕ້ອງການກຳໄລ, ຖ້າຕ້ອງການກຳໄລ ເຂົາກໍຕ້ອງຊອກຫາທາງລັດສັ້ນທີ່ສຸດເທົ່າທີ່ຈະເປັນໄປໄດ້ໃນການສົ່ງສິນຄ້າໄປຂາຍຍັງປະເທດຈີນ. ແຕ່ເວົ້າແນວນີ້ ມັນມີແຕ່ເສັ້ນທາງໃນປະເທດລາວນີ້ບໍ່ສາມາດຂົນສົ່ງສິນຄ້າໄປຂາຍໃນປະເທດຈີນໄດ້? ມັນກໍບໍ່ແມ່ນເນາະທ່ານຜູ້ຊົມເນາະ, ມັນມີທັງປະເທດພະມ້າ, ທັງປະເທດຫວຽດນາມ. ຂ້າພະເຈົ້າຂໍຍົກຕົວຢ່າງເນາະ, ຖ້າວ່າໄທຕ້ອງການສົ່ງສິນຄ້າໄປຂາຍຍັງປະເທດຈີນ ເຮົາຕ້ອງພິຈາລະນາຫຼາຍໆດ້ານດ້ວຍກັນ, ດ້ານເສດຖະກິດ, ດ້ານການເມືອງຕ່າງໆນີ້ນະ, ເຮົາຕ້ອງພິຈາລະນາໄປພ້ອມໆກັນວ່າ ຍົກຕົວຢ່າງ ໄທຕ້ອງການສົ່ງສິນຄ້າໄປຂາຍຍັງປະເທດຈີນນີ້ ໂດຍສະເພາະແມ່ນທາງບົກທາງລາງນີ້ນະ, ໄທເດັດຂາດ ໄທຈະບໍ່ສົ່ງໄປທາງປະເທດກຳປູເຈຍ, ໄປຫວຽດນາມ ແລະ ກໍອອກໄປຍັງປະເທດຈີນ. ອັນນີ້ຖືວ່າມັນໂຄ້ງເນາະ. ແນ່ນອນ ໄທຈະບໍ່ຕັດສິນໃຈເລືອກໃຊ້ທາງນີ້ຢ່າງແນ່ນອນ. ເປັນຫຍັງໄທຈຶ່ງບໍ່ຕັດສິນໃຈເລືອກທາງນີ້? ເພາະວ່າປັດຈຸບັນນີ້ຕ້ອງເຂົ້າໃຈໄດ້ວ່າ ທາງດ້ານການເມືອງນີ້ ໄທກັບກຳປູເຈຍກໍຜິດຖຽງກັນ, ມີການສູ້ຮົບຕົບເສິກກັນຢູ່ພໍປານນັ້ນ. ແນ່ນອນ ການຜິດຂ້ອງຕ້ອງຖຽງກັນນີ້ ມັນກໍເປັນອີກປະເດັນໜຶ່ງທີ່ອ່ອນໄຫວ ແລະ ກໍເຮັດໃຫ້ໄທນັ້ນມີຄວາມຫວາດລະແວງຕໍ່ປະເທດກຳປູເຈຍ ແລະ ທີ່ສຳຄັນ ໄທກັບກຳປູເຈຍນະ ໃນເວລານີ້ນັ້ນກໍມີການປິດດ່ານຢູ່. ເພາະສະນັ້ນ ໄທຈະບໍ່ໃຊ້ເສັ້ນທາງຜ່ານໄປຍັງກຳປູເຈຍ ແລະ ໄປຫວຽດນາມ ສົ່ງສິນຄ້າໄປຍັງປະເທດຈີນຢ່າງແນ່ນອນ. ໄທຈະຕ້ອງເລືອກປະເທດລາວເປັນປະເທດທຳອິດ ເຫັນບໍ່? ບັດນີ້ໄທສົ່ງໄປທາງພະມ້າ ແລະ ໄປປະເທດຈີນໄດ້ບໍ່? ໄດ້, ແຕ່ວ່າເຮົາກໍຕ້ອງເຂົ້າໃຈນຳກັນໄດ້ວ່າ ໄທກັບພະມ້າໃນປັດຈຸບັນນີ້ ໄທກໍຍັງມີຂໍ້ລະຫອງລະແຫງກັນກັບພະມ້າຢູ່. ໃນສອງສາມມື້ທີ່ຜ່ານມານັ້ນ ກໍໄດ້ຍິນຂ່າວວ່າພະມ້ານັ້ນປາບປາມສິນຄ້າທີ່ຜະລິດຈາກປະເທດໄທ ແລ້ວສົ່ງໄປຂາຍໃນປະເທດພະມ້າ ຢູ່ແຖວພວກອັນຊາຍແດນນີ້ແຫຼະເນາະ ເຫັນບໍ່? ອັນໜຶ່ງ. ອັນທີສອງມາ ປະເດັນລະຫວ່າງໄທກັບພະມ້ານີ້ ຖ້າຫາກວ່າມີການຜິດຂ້ອງຕ້ອງຖຽງກັນເນາະ ໜ້ອຍໜຶ່ງນະ ພະມ້າມັນປິດດ່ານໂລດໄດ໋ເນາະ. ເພາະສະນັ້ນ ໄທເອງກໍບໍ່ມີຄວາມໄວ້ວາງໃຈຕໍ່ລັດຖະບານພະມ້າເຊັ່ນດຽວກັນ. ເພາະສະນັ້ນ ຕັດປະເດັນການຂົນສົ່ງສິນຄ້າຂອງໄທຜ່ານພະມ້າແລ້ວໄປປະເທດຈີນໄດ້ເລີຍ. ໄທຈະບໍ່ເລືອກເສັ້ນທາງນີ້ຢ່າງເດັດຂາດ. ທີ່ສຳຄັນ ຢູ່ໃນປະເທດພະມ້ານັ້ນ ຍັງມີການສູ້ຮົບຕົບເສິກກັນລະຫວ່າງຊົນກຸ່ມນ້ອຍກັບລັດຖະບານທະຫານພະມ້າຢູ່. ອັນນີ້ມັນກໍມີຄວາມສ່ຽງໃນການຂົນສົ່ງສິນຄ້າ ໃນການລຳລຽງສິນຄ້າໄປຍັງປະເທດຈີນຜ່ານປະເທດພະມ້າ. ເຜີໆດີບໍ່ດີ ເວລາລຳລຽງຂົນສົ່ງໃນລະຫວ່າງທາງຢູ່ໃນປະເທດພະມ້ານັ້ນ ກໍອາດຈະຖືກອີ່ຫຍັງກໍ ດັກສະກັດ ລັດຕີເອົາສິນຄ້າຕ່າງໆ ຈາກລົດບັນທຸກ ຫຼື ຈາກລົດໄຟກໍໄດ້ເນາະ, ເຊິ່ງຈະເຮັດໃຫ້ມັນເກີດຄວາມສ່ຽງ ເກີດຄວາມເສຍຫາຍຕໍ່ນັກລົງທຶນຂອງປະເທດໄທກໍໄດ້. ເຫັນບໍ່? ໄທຈະບໍ່ເລືອກໃຊ້ເສັ້ນທາງນີ້ຢ່າງເດັດຂາດ. ໄທຈະເລືອກເສັ້ນທາງປະເທດລາວເປັນອັນດັບແລກ. ເຫັນບໍ່? ມັນເປັນແນວນັ້ນ. ບັດນີ້ກ້າວໄປເຖິງສິງກະໂປ, ມາເລເຊຍ, ເຫັນບໍ່? ເຂົາກໍຈະເລືອກໃຊ້ເສັ້ນທາງປະເທດລາວນີ້ແຫຼະເປັນທາງຜ່ານໃນການລຳລຽງຂົນສົ່ງສິນຄ້າໄປຂາຍຍັງປະເທດຈີນ. ເຫັນບໍ່? ສະຫຼຸບງ່າຍໆກໍຄື ບໍ່ວ່າຈະເປັນສິງກະໂປ, ມາເລເຊຍ ແລະກໍປະເທດໄທນັ້ນ ຕໍ່ໄປໃນອະນາຄົດຈະຕ້ອງຂົນສົ່ງສິນຄ້າຜ່ານປະເທດລາວໄປຂາຍຍັງປະເທດຈີນ, ໂດຍສະເພາະແມ່ນຜ່ານລະບົບລາງນີ້ ເພາະມັນໃຊ້ໄລຍະເວລາທີ່ສັ້ນເຂົ້າ. ຈາກເມື່ອກ່ອນນີ້ໃຊ້ເວລາເປັນເດືອນໆ, ແຕ່ວ່າມາຮອດເວລານີ້ ໃຊ້ເວລາພຽງອາທິດສອງອາທິດ ກໍສາມາດລຳລຽງຂົນສົ່ງສິນຄ້າໄປຂາຍຍັງປະເທດຈີນໄດ້ແລ້ວ. ສິນຄ້າມັນຈະສົດກວ່າ, ລາຄາຂົນສົ່ງຈະຖືກກວ່າ, ທີ່ສຳຄັນ ຕົ້ນທຶນການຜະລິດສາມາດເຮັດໄດ້ໜ້ອຍກວ່າ, ສາມາດແຂ່ງຂັນໃນຕະຫຼາດຈີນໄດ້ນຳຕື່ມອີກດ້ວຍ ທ່ານຜູ້ຊົມ. ອັນນັ້ນຄືສິ່ງທີ່ປະເທດລາວກາຍເປັນຈຸດເດັ່ນ ແລະກໍກາຍເປັນຈຸດໝາຍໃນການເດີນທາງການຂົນສົ່ງສິນຄ້າ ລະຫວ່າງປະເທດອາຊີຕາເວັນອອກສຽງໃຕ້ໄປຍັງປະເທດຈີນໄປເປັນທີ່ຮຽບຮ້ອຍແລ້ວ. ບັດນີ້ອີງໃສ່ທ່າແຮງບົ່ມຊ້ອນດັ່ງກ່າວທີ່ປະເທດລາວຂອງພວກເຮົາມີແລ້ວ, ຈຶ່ງເຮັດໃຫ້ຫຼາຍໆປະເທດນັ້ນຕ້ອງການມາລົງທຶນດ້ານການໃຫ້ການບໍລິການຄົມມະນາຄົມຂົນສົ່ງໃນປະເທດລາວຂອງພວກເຮົານີ້ຫຼາຍຂຶ້ນ ທ່ານຜູ້ຊົມ. ບໍ່ວ່າຈະເປັນການຂະຫຍາຍໂຄງຂ່າງເສັ້ນທາງລົດໄຟລາວ-ຫວຽດນາມ, ໂຄງຂ່າຍເສັ້ນທາງລົດໄຟແຕ່ນະຄອນຫຼວງວຽງຈັນລົງໄປຫາປາກເຊ ແລ້ວສັດເຂົ້າໄປຍັງກຳປູເຈຍ. ມີທັງນັກລົງທຶນທັງພາຍໃນແລ້ວກໍຕ່າງປະເທດທີ່ສົນໃຈລົງທຶນກ່ຽວກັບລະບົບການກໍ່ສ້າງພື້ນຖານໂຄງລ່າງ ການຄົມມະນາຄົມຂົນສົ່ງຂອງປະເທດລາວ ເພື່ອປ່ຽນຈຸດນີ້ໃຫ້ກາຍເປັນຈຸດແຂງຂອງປະເທດລາວ ແລະ ພວກເຂົາກໍເລັງເຫັນຜົນປະໂຫຍດທີ່ພວກເຂົາຈະໄດ້ຮັບ, ໂດຍສະເພາະແມ່ນນັກລົງທຶນຈາກຍີ່ປຸ່ນ, ນັກລົງທຶນຈາກເກົາຫຼີນີ້ ກໍຖືວ່າໄດ້ເຂົ້າມາລົງທຶນກ່ຽວກັບການກໍ່ສ້າງພື້ນຖານໂຄງລ່າງນີ້ຫຼາຍສົມຄວນໄດ໋ທ່ານຜູ້ຊົມ ໃນປັດຈຸບັນນີ້. ອັນນັ້ນພວກເຮົາກໍເຫັນໄດ້ຢ່າງຊັດເຈນເນາະ ກ່ຽວກັບຈຸດທີ່ຕັ້ງ ແລະ ກໍກາຍເປັນທ່າແຮງບົ່ມຊ້ອນທີ່ເຮັດໃຫ້ຫຼາຍໆປະເທດນັ້ນເຫັນໄດ້ຄວາມໝາຍຄວາມສຳຄັນຂອງປະເທດລາວພວກເຮົາ. ຫຼັກໆກໍປະເທດລາວຂອງພວກເຮົານີ້ມັນໃກ້ກັບປະເທດຈີນເດ້ເນາະ, ໃກ້ກັບຕະຫຼາດບໍລິໂພກຂະໜາດໃຫຍ່. ປະເທດໃດປະເທດໃດກໍຕ້ອງການຂົນສົ່ງສິນຄ້າໄປຂາຍຍັງປະເທດຈີນ. ອີງໃສ່ມາດຕະການຄວ່ຳບາດຂອງສະຫະລັດອາເມລິກາທີ່ມີຕໍ່ບັນດາປະເທດຕ່າງໆນັ້ນ, ບໍ່ວ່າຈະເປັນບັນດາປະເທດໃນສະຫະພາບຢູໂຣບ, ເຊິ່ງເມື່ອກ່ອນນັ້ນບັນດາປະເທດໃນສະຫະພາບຢູໂຣບນັ້ນ ກໍຜະລິດສິນຄ້າສົ່ງໄປຂາຍຍັງປະເທດຈີນ, ແຕ່ເນື່ອງຈາກວ່າມາດຕະການຄວ່ຳບາດຂອງສະຫະລັດອາເມລິກາທີ່ມີຕໍ່ປະເທດຈີນນັ້ນ ກໍເຮັດໃຫ້ຫຼາຍໆປະເທດ, ນັກລົງທຶນຫຼາຍໆປະເທດໃນສະຫະພາບຢູໂຣບນັ້ນ ກໍຕ້ອງການຍ້າຍຖານການຜະລິດໜີມາດຕະການຄວ່ຳບາດຂອງສະຫະລັດອາເມລິກາ ແລ້ວຫັນມາເລັງຖານການຜະລິດແຫ່ງໃໝ່, ໂດຍສະເພາະໃນອາຊີຕາເວັນອອກສຽງໃຕ້ຂອງພວກເຮົາ, ບໍ່ວ່າຈະເປັນຫວຽດນາມ ແລະກໍລາວ ຫຼືວ່າປະເທດອື່ນໆໃນອາຊີຕາເວັນອອກສຽງໃຕ້ນັ້ນ ຫັນໃຊ້ຖານການຜະລິດເຫຼົ່ານີ້ເປັນຖານການຜະລິດ ແລ້ວສົ່ງສິນຄ້າທີ່ຜະລິດໄດ້ນັ້ນຂາຍໃຫ້ປະເທດຈີນ. ໜຶ່ງໃນນັ້ນກໍມີປະເທດລາວຂອງພວກເຮົາ. ປະເທດລາວນີ້ມັນຈະມີຄວາມສະດວກຢູ່ບ່ອນວ່າ ຕິດກັບປະເທດຈີນເນາະ ແລ້ວກໍມີເສັ້ນທາງລົດໄຟລາວຈີນນັ້ນ ເຊິ່ງສາມາດອຳນວຍຄວາມສະດວກໃນການລຳລຽງຂົນສົ່ງສິນຄ້າທີ່ຜະລິດຢູ່ໃນໂຮງງານນັ້ນໆ ໄປຂາຍຍັງປະເທດຈີນໄດ້ສະດວກ ໄດ້ວ່ອງໄວຫຼາຍຂຶ້ນກວ່າເກົ່າ. ອັນນັ້ນເຫັນບໍ່ ຈຸດເດັ່ນຂອງປະເທດລາວ ແລະກໍມັນກາຍເປັນທ່າແຮງບົ່ມຊ້ອນ. ເພາະສະນັ້ນ ປະເທດລາວຂອງພວກເຮົານີ້ຈຶ່ງກາຍເປັນຈຸດໝາຍປາຍທາງທີ່ສຳຄັນຂອງນັກລົງທຶນທັງພາຍໃນ ແລະກໍຕ່າງປະເທດ ໃນພູມິພາກ, ນອກພູມິພາກ, ທັງຢູໂຣບ, ທັງອາເມລິກາລາຕິນ ກໍໃຫ້ຄວາມສົນໃຈເຂົ້າມາລົງທຶນໃນປະເທດລາວຂອງພວກເຮົາ, ໂດຍສະເພາະການໃຫ້ບໍລິການພື້ນຖານໂຄງລ່າງນີ້ຫຼາຍຂຶ້ນ ທ່ານຜູ້ຊົມ. ອັນນີ້ເຫັນໄດ້ຢ່າງຊັດເຈນ. ເຫັນບໍ່? ປະເທດລາວຂອງພວກເຮົານັ້ນມີຄວາມສຳຄັນຕໍ່ປະເທດເພື່ອນບ້ານຫຼາຍສ່ຳໃດ. ຄົນລາວຂອງພວກເຮົາຄວນເລັງເຫັນຄວາມສຳຄັນຈຸດນີ້ໃຫ້ດີ ແລ້ວກໍຫັນມາເຮັດການຜະລິດພາຍໃນຂອງພວກເຮົານີ້ໃຫ້ມັນຫຼາຍຂຶ້ນ ແລ້ວກໍສົ່ງສິນຄ້າຕ່າງໆນັ້ນອອກໄປຂາຍຍັງປະເທດຈີນ. ຂະໜາດວ່ານັກລົງທຶນຢູ່ຕ່າງປະເທດເນຍ ເຂົາຍັງເຫັນໄດ້ຄວາມໝາຍຄວາມສຳຄັນຂອງຈຸດຍຸດທະສາດ, ຈຸດທີ່ຕັ້ງຂອງປະເທດລາວ ແລ້ວຄົນລາວເຮົາເດ ເຫັນຄວາມສຳຄັນແບບດຽວກັບຕ່າງປະເທດ ມັນເລັງເຫັນຫຼືບໍ່? ອັນນັ້ນເຮົາຄວນກັບມາຄິດຄືນໃໝ່ເນາະວ່າ ເຮົາຈະໃຫ້ແຕ່ນັກລົງທຶນຕ່າງປະເທດນັ້ນມາລົງທຶນ ມາຈັບຈອງເອົາຈຸດຍຸດທະສາດ ຫຼືວ່າພາກສ່ວນເສດຖະກິດທີ່ສຳຄັນໆນັ້ນນະ ເປັນຂອງເຂົາເບິດບໍ່? ຫຼືວ່າເຮົາຈະລົງຂັນກັນ ຮ່ວມແຮງຮ່ວມໃຈກັນ ແລ້ວກໍຫັນມາເຮັດການຜະລິດ, ຫັນມາກໍ່ສ້າງໃຫ້ຄົນລາວຂອງພວກເຮົານັ້ນນະ ເປັນເຈົ້າຂອງທຸລະກິດ, ເປັນເຈົ້າຂອງກິດຈະການເອງ. ຂ້າພະເຈົ້າຄິດວ່າມັນໜ້າຈະດີກວ່າ. ຄົນລາວເຮົາກໍເຮັດໄດ້ ທ່ານຜູ້ຊົມ, ພຽງແຕ່ວ່າເຮົາຕ້ອງມີຄວາມຈິງໃຈ ຢາກເຮັດ, ຢາກຜະລິດ, ຢາກສ້າງ, ບໍ່ແມ່ນຈະສະແຫວງຫາຜົນປະໂຫຍດແບບຜິວເຜີນ ຄື ໂອເຄ ໄດ້ໂຄງການສຳປະທານນຳລັດມາ ຫຼັງຈາກນັ້ນເຮັດແນວໃດ ກໍໃຫ້ນັກທຸລະກິດຕ່າງປະເທດມາລົງທຶນຕໍ່. ອັນນີ້ມັນກໍບໍ່ເປັນເນາະ ທ່ານຜູ້ຊົມເນາະ. ເຮົາຕ້ອງຈິງໃຈສ້າງສາ, ເຮົາຕ້ອງຈິງໃຈກໍ່ສ້າງນຳກັນ. ໂດຍສະເພາະແມ່ນປັດຈຸບັນນີ້ ຂ້າພະເຈົ້າສັງເກດເຫັນວ່າ ນັກລົງທຶນໄທນະ ກໍເລີ່ມເຂົ້າມາຈັບຈອງພື້ນທີ່ການຜະລິດ, ໂດຍສະເພາະການຜະລິດທາງດ້ານກະສິກຳນີ້. ນັກລົງທຶນໄທ, ນັກລົງທຶນຫວຽດ, ນັກລົງທຶນຈີນ ຫັນມາຈັບຈອງພື້ນທີ່ການຜະລິດທາງດ້ານການກະເສດຢູ່ໃນປະເທດລາວນີ້ຫຼາຍຂຶ້ນ. ຄົນລາວຄວນເລັງເຫັນໂອກາດໂຕນີ້ ແລະ ລັດຖະບານລາວຂອງພວກເຮົາກໍຄວນໃຫ້ໂອກາດນັກທຸລະກິດລາວ, ນັກລົງທຶນລາວໄດ້ຮັບບຸລິມະສິດໃນການລົງທຶນຂົງເຂດກະສິກຳ, ຂົງເຂດກະເສດນີ້ກ່ອນ, ກ່ອນທີ່ຈະໃຫ້ນັກລົງທຶນຕ່າງປະເທດມາສຳປະທານ, ໂດຍສະເພາະແມ່ນນັກລົງທຶນຈາກປະເທດຈີນ, ຈາກປະເທດຫວຽດນາມ ແລະກໍຈາກປະເທດໄທກໍດີ ທ່ານຜູ້ຊົມ. ອັນນັ້ນເຫັນບໍ່? ນັກລົງທຶນຕ່າງປະເທດເຫຼົ່ານັ້ນ ເຂົາເຈົ້າເລັງເຫັນຄວາມສຳຄັນ, ເລັງເຫັນວ່າ ໂອເຄ ເຂົາເຈົ້າຜະລິດໃນປະເທດລາວ ແລະ ສົ່ງໄປຂາຍຍັງປະເທດຈີນໄດ້. ເຫັນບໍ່? ເຂົາໃຊ້ທ່າແຮງບົ່ມຊ້ອນຂອງປະເທດລາວນີ້ ສະແຫວງຫາຜົນປະໂຫຍດໃຫ້ກັບປະເທດຂອງພວກເຂົາ. ສຸດທ້າຍແລ້ວ ເມັດເງິນບັກຫຼາຍໆເນາະ ກໍໄຫຼອອກໄປປະເທດຂອງພວກເຂົາ. ລາວເຮົາເຮັດແນວໃດລະບາດນີ້? ຄັນວ່າເຂົາເຂົ້າມາສຳປະທານເອົາໄປໝົດແລ້ວ, ສຸດທ້າຍເຮົາກໍນັ່ງເບິ່ງເຂົາເຈົ້າຂົນເງິນກັບປະເທດພຸ້ນແຫຼະເນາະ. ທັງໆທີ່ແບບວ່າ ໂອ້ ຊັບພະຍາກອນນັ້ນມັນເປັນຂອງລາວເຮົາ, ລາວເຮົາຄວນໄດ້ປະໂຫຍດເຕັມທີ່, ແຕ່ວ່າສຸດທ້າຍເຮົາກໍບໍ່ໄດ້. ໄປໂທດໃຜລະເນາະ? ໂທດນັກລົງທຶນຕ່າງປະເທດບໍ? ອັນນີ້ມັນກໍບໍ່ໄດ້ໂທດເຂົາ, ໂທດບໍ່ໄດ້ເນາະ. ມັນຕ້ອງໂທດໂຕເຮົາເອງນີ້ແຫຼະ, ເຮົາບໍ່ເປັນເຈົ້າການນຳກັນເນາະ. ໄດ້ອີ່ຫຍັງມາກໍເຮັດພໍແປະໆບາງໆເນາະ. ເຂົາເອີ້ນວ່າຢາກຂາຍກຳປັ້ນເປົ່ານະ, ແລ້ວສຸດທ້າຍກໍດຶງນັກລົງທຶນຕ່າງປະເທດມາສຳປະທານ, ທັງໆທີ່ວ່າລັດນັ້ນແຫຼະໃຫ້ສຳປະທານແລ້ວ. ອັນນີ້ເຮົາກໍຕ້ອງເປັນເຈົ້າການນຳກັນເນາະ. ອັນນັ້ນ ສິ່ງທີ່ຂ້າພະເຈົ້າເວົ້າມາ ມັນເປັນທ່າແຮງບົ່ມຊ້ອນທັງນັ້ນ, ໂດຍສະເພາະແມ່ນທ່າແຮງບົ່ມຊ້ອນດ້ານການຄົມມະນາຄົມຂົນສົ່ງນີ້ນະ, ທ່າແຮງບົ່ມຊ້ອນດ້ານພະລັງງານໄຟຟ້າ. ສອງອັນນີ້ລັດຖະບານໃຫ້ບຸລິມະສິດເນາະ. ຄົນລາວເຮົາ, ນັກທຸລະກິດລາວເຮົາ ຄວນເປັນເຈົ້າການນຳກັນ, ຄວນຮ່ວມໄມ້ຮ່ວມມືນຳກັນ, ຫັນມາຮ່ວມທຶນກັນ ເຮັດໂຄງການກໍ່ສ້າງໃຫຍ່ໆເຫຼົ່ານີ້ໃຫ້ມັນເກີດຂຶ້ນ, ໂດຍສະເພາະແມ່ນໂຄງການກໍ່ສ້າງເສັ້ນທາງລົດໄຟລາວຫວຽດນາມ, ໂຄງການກໍ່ສ້າງເສັ້ນທາງລົດໄຟແຕ່ນະຄອນຫຼວງວຽງຈັນຫາປາກເຊນີ້ນະ. ນັກທຸລະກິດລາວພວກເຮົານີ້ ຂ້າພະເຈົ້າເຊື່ອແນ່ວ່າມີເງິນຫຼາຍໃດ໋, ພຽງແຕ່ວ່າບໍ່ຕັດສິນໃຈເຮັດເທົ່ານັ້ນ. ປັດຈຸບັນນີ້ຍັງແບບຄິດແບບລອຍໆ, ຍັງຢາກໄດ້ຜົນປະໂຫຍດແບບງ່າຍໆນະ, ຍັງຢາກຕັດໄມ້ຂາຍ, ຍັງຢາກຂຸດຄົ້ນຊັບພະຍາກອນແຮ່ທາດຂາຍ ຄືດັ່ງແຕ່ກ່ອນ, ມັນເປັນໄປບໍ່ໄດ້ໃດ໋. ສຸດທ້າຍຊັບພະຍາກອນທຳມະຊາດເຫຼົ່ານັ້ນມັນກໍໝົດ. ເຮົາຕ້ອງໃຊ້ທີ່ຕັ້ງຂອງພວກເຮົານີ້ໃຫ້ມັນເປັນປະໂຫຍດເນາະ, ໃຫ້ມັນເປັນປະໂຫຍດ. ເຮົາຕ້ອງກຳຈຸດຍຸດທະສາດເຫຼົ່ານີ້ໃຫ້ໄດ້. ເຮົາຕ້ອງກາຍເປັນຜູ້ບໍລິການທາງຜ່ານໃຫ້ໄດ້. ເຮົາຕ້ອງເປັນເຈົ້າຂອງໃຫ້ໄດ້. ຖ້າບໍ່ນັ້ນແລ້ວ ຈຸດນີ້ມັນກໍຈະກາຍເປັນຂອງຕ່າງປະເທດ, ມັນກໍຈະຕົກໄປເປັນຂອງຕ່າງປະເທດໝົດ. ສຸດທ້າຍແລ້ວ ຄົນລາວເຮົາກໍຈະໄດ້ຜົນປະໂຫຍດພຽງແຕ່ໜ້ອຍດຽວເທົ່ານັ້ນ. ອັນນີ້ຂ້າພະເຈົ້າຝາກໄວ້ໃຫ້ຄິດນຳກັນ ກ່ຽວກັບຄວາມສຳຄັນຂອງປະເທດລາວພວກເຮົາ ທີ່ຕ່າງປະເທດແນມເຫັນ, ແຕ່ຄົນລາວຂອງພວກເຮົານີ້ຍັງມີຫຼາຍຄົນທີ່ແນມບໍ່ເຫັນກ່ຽວກັບຈຸດຍຸດທະສາດເຫຼົ່ານີ້ ທ່ານຜູ້ຊົມ. ຂ້າພະເຈົ້າຝາກໄວ້ໃຫ້ຄິດ ນະໂອກາດນີ້ດ້ວຍ ທ່ານຜູ້ຊົມ. ສະບາຍດີ.